ບບໍ່? ເຂົ້າມາດູ ແຊບບໍ່ບຸນ ກິນນຳກັນແມ່ນະ. ເອີ ກິນເຂົ້າແລ້ວກໍມາກິນນີ້. ເຈົ້າໄດ້ເປັນຄົນບອກນີ້. ເອົ້າ ຂ້ອຍເຫັນເຈົ້າຈົ່ມວ່າຢາກກິນເຂົ້າ ຢາກກິນເຂົ້າ. ເອີ ຂອບໃຈເດີ. ຄັນເຈົ້າບໍ່ເວົ້າ ນ້ອງມັນກໍລືມເນາະ. ບໍ່ໄດ້ເດ້ ຕ້ອງບອກເອົາເດ້ເນາະ. ບາງເທື່ອຄົນເຮົາມັນ ມັນລືມບໍ່? ຢ່າລືມເດີບັດນີ້ເດີ. ລຸ້ນຂໍກິນໂລດບໍ່? ລຸ້ນຂໍກິນໄດ້ດຽວນີ້ນະ. ຢ່າເຮັດຈັກເທື່ອບັດນີ້ເດີ. ເອີບ ເຊືອກຂາດຕົກຕຸ້ຍເດ້ ເຫັນຢ່າເດ້. ເອົາໄປ ໂດຍ ນັ້ນແຫຼະເນາະ. ວ່າບຸນກໍບໍ່ຮູ້ວ່າມີຈັກຄົນ ຈັກຄົນ. ແຕ່ວ່າຫຼາຍຮ້ອຍຢູ່ແລ້ວມື້ນີ້. ຜູ້ໃດຫຼາຍຮ້ອຍແລ້ວກະແບ່ງຜູ້ທັນໄດ້ກິນກໍໄດ້. ໂຕເນາະ ມາບັດນີ້ບັດຕັ້ງຮູບເຈິງໆ ຍ້າຍບ່ອນບາດນີ້ເນາະ. ຕິໂຕເນາະ ຖືວ່າມາບໍ່ທັນເລີຍພີ່ນ້ອງເອີຍເນາະ. ມາກໍຊ່ວຍແຫຼະເນາະ ບ່າຍໂມງປາຍແລ້ວນີ້ ເພາະວ່າບ່າວບຸນເອົາລົດລົງໄປນັ້ນ ແຕ່ວ່າບໍ່ແລ້ວຊ້ຳມື້ນີ້ ມື້ອື່ນອີກພີ່ນ້ອງເອີຍເນາະ. ຍັງບໍ່ແລ້ວ ຖອດມາເລີຍພີ່ນ້ອງເອີຍ ເຫັນແຕ່ຫົວປຶງໆມາ ບໍ່ມີຫຍັງມາເລີຍ. ເອົາເນາະ ສະບາຍດີ ໂດຍ ສະບາຍດີ ສະບາຍດີ. ໂພດໂພເນາະ ລົດ ເດ້ຊະເນາະ. ຂ້ອຍເຫັນແລ້ວ ຄ້າຍໆວ່າຊົນແລ້ວໜີຫຍັງຫັ້ນນະ ຊົນຄົນ. ໂດຍ ສະບາຍດີຫຼ້າ ສະບາຍດີ. ໂພດໂພ. ເອົາ ພີ່ນ້ອງເອີຍເນາະ. ຕຳຫຼວດບໍ່ໄດ້ໂບກບໍ່ມານຳທາງ? ໂບກຢູ່ ຢູ່ອັນເຄືອເຂົາກາດ. ລາວວ່າແນວໃດ? ຊື່ໃໝ່ບໍ່ລະວະ? ຊື່ໃໝ່ວະ? ມັນໄປໃສນີ້? ມັນຢູ່ສູນວະ? ໂພດໂພ. ເອີ ບອກວ່າເງິນບໍ່ພໍວະ ເພິ່ນໄດ້ໃຫ້ມາສ່ຳນີ້. ເອີໆ ແມ່ນເດ້ເນາະ ໂຄລມາພີ່ນ້ອງ. ເດ້ຊະເນາະ. ເນາະ ເອົາ ພີ່ນ້ອງເນາະ ມາພົບພໍ້ກັນຕອນຊ່ວງບ່າຍໆແລ້ວ ບໍ່ໄດ້ທ່ຽງໄດ໋ນີ້ເນາະ. ບ່າຍແລ້ວບໍ່? ໄວອີ່ຫຼີ. ຈັ່ງໃດພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໂຕ ພາກັນຍໍແຕ່ຈັກໂມງບຸນີ້ບໍ່? 8 ໂມງເພິ່ນວ່າ. 8 ໂມງເຊົ້າບໍ່? ຊ່ວງ 8 ໂມງ. ໂອ້ ຍໍແຕ່ 8 ໂມງເຊົ້າ. ອັນນີ້ຄືສ້າງມາເລີຍບໍ່ນີ້ນະ? ບໍ່ແລ້ວ ບໍ່ແລ້ວ. ຮະ? ເອີ ນ້ຳໃຈ ນ້ຳໃຈ. ສ້າງສອງຄົນ. ຄົນເສື້ອດຳພຸ້ນ. ສອງຄົນບໍ່ຄືສາມ? ແມ່ນ ສອງ ສອງ. ນີ້ເຈົ້າຂອງເຮືອນຜູ້ໜຶ່ງ. ບໍ່? ໂອ້ ສ້າງສອງຄົນໜຶ່ງ. ອັນນີ້ມີແຕ່ຄົນຍໍ ມາຊ່ອຍຍໍເນາະ. ໂອ້ ວ່າແມ່ນສ້າງເບິດເລີຍນະ ກໍແລ້ວໄວເທົ່ານັ້ນແລ້ວ. ໂອ້ ງາມເນາະ ເສົາໃຫຍ່. ອໍ ຄັກກະລີນີ້ ແໜ້ນໜາເດ້ເສົາໃຫຍ່ນີ້. ໂຕ ແຕ່ວ່າເສຍຢ່າງດຽວເນາະ ເສຍແຕ່ມັນເຕ້ຍເນາະ. ເສຍແຕ່ມັນຕ່ຳ ເສົາມັນສັ້ນເດ້ນີ້ນະ. ເສົາຕ່ຳແດ່ໜ້ອຍໜຶ່ງ. ຄົນຍໍເຊົ້ານີ້ຫຼາຍກວ່ານີ້ບໍ່? 20 ປາຍພຸ້ນ. 20 ປາຍ. ໂດຍ. ອໍ ຍໍ ອັນນີ້ຫາກັນເລີ່ມໃສ່ພວກໄອ້ຫຍັງ ເພິ່ນເອີ້ນໃສ່ຫຍັງ ໃສ່ຫຍັງພີ່ນ້ອງ ເອີ້ນບໍ່ຖືກລະເນາະ. ຄ້ຳຈ້າຍຄ້ຳຫຍັງຢູ່. ຂໍ້ສອງ. ໃສ່ຂໍ້ສອງບໍ່? ແມ່ນ. ຖ້າຕົວເທິງໄດ້ເພິ່ນເອີ້ນຫຍັງອະ? ຂໍ້ສອງໝົດ. ຂໍ້ສອງຄືກັນເນາະ. ອໍ ຄຳໃສ່ຕົວນີ້ຍຶດແລ້ວກໍຈ້າຍກໍຊິເອົາອອກໄດ້ແລ້ວເນາະ. ອອກໄດ້ ບໍ່ເປັນຫຍັງ. ທາງເທິງຍັງບໍ່ໄດ້ເອົາ ອັນຍັງບໍ່ໄດ້ໃສ່. ເນາະ ໄມ້ກໍກອງລຸກກຸງດຶງມາເລີຍເນາະ. ອັນເຮືອນນີ້ຫາກັນຍົກຍ້າຍນີ້ບໍ່ນີ້ນະ? ຮະ? ວັນພຸດ ວ່າ ພຸດ ບໍ່? ໂດຍ. ອໍ ບໍ່ໄດ້ມາເຫິງນະເນາະ. ມາວັນນີ້ເພິ່ນຕັ້ງເຮືອນໃໝ່ແລ້ວພີ່ນ້ອງເອີຍ ຕັ້ງໃໝ່ຮຽບຮ້ອຍ. ຖືວ່າຍໍແຕ່ເຊົ້າເນາະ ແຕ່ 8 ໂມງເຊົ້າ. 9 ຫຍັງ 9 ຄູນ 6 ບໍ່ນີ້ນະ? ໜ້າຈະ 9 ຄູນ 6 ເນາະ ຄວາມຍາວ 9 ກວ້າງ 6 ເນາະ. ຄັກໆໆ ພີ່ນ້ອງເອີຍ. ເນາະ. ຄືຝົນຊິຕົກຊ່ຳເນາະມື້ນີ້ເນາະ ຊົງໆ. ເຮີ້ຍ ເບິດແລ້ວບໍ່ຕົ້ມໄກ່ນີ້? ມາຊ້ານີ້ທັນຢູ່ບໍ່ນີ້? ບໍ່ໄດ້ ບໍ່ແມ່ນຕົ້ມໄກ່. ຕົ້ມເປັດບໍ່? ບໍ່. ຮະ? ອັນຕົ້ມໝູທາງບ່າວຕູນ. ຕົ້ມໝູ. ຂົ້ວ. ຮະ? ຂົ້ວ. ຂົ້ວ. ໂດຍ. ໃສ່ເບິ່ງລູກໄປ. ເອົາໄປເບິ່ງແດ່ ເລາະເບິ່ງແດ່ພີ່ນ້ອງເອີຍ ເປັນຈັ່ງໃດເນາະ. ໂອ້ ຊ່າງເພິ່ນກໍໄດ້ ຊ່າງກໍຊ່າງຂາຍເລກຈ້ຳເນາະ. ຊ່າງຂາຍເລກອັນນີ້ນະ. ບໍ່ໄດ້ຂາຍເລກໃດ ບໍ່ຂາຍແລ້ວບໍ່? ໂອ້ ເຈົ້າຢ່າຂາຍໃຫ້ເຮົາເຫັນເດີ ຄັນເຈົ້າຂາຍເດີ. ດຽວຈະເວົ້າຈັ່ງຊີ້ເດ້ ບໍ່ບຸນເດີ. ຮະ? ທະຫານແນ່ ລາວຈັບເຈົ້າໄດ້. ໂອ້ຍ ມີແຕ່ຂ້ອຍໄດ້ຈັບທະຫານ. ໂອ້ ເວົ້າຈັ່ງຊີ້ເດີ. ຈັບເຈົ້າເດີ. ເດີ ໄປ ຂົ້ວໝູ. ອໍ ໂຕ ເຕັມໝໍ້. ອັນນີ້ ນີ້ທ່ານໄດ້ຍໍເພິ່ນບໍ່? ຍໍແລ້ວ. ຍໍແລ້ວ. ອັນນີ້ຍັງເຫຼືອລອບບ່າຍບໍ່? ໂດຍ. ຂົ້ວເອົາແລ້ວກໍຕຳແຈ່ວເນາະ. ໃຜເຮັດ ໃຜເຮັດ? ເຮັດສອງຄົນ. ກັບໃຜ? ກັບນ້ອງ. ໂອ້ ເອົາ ເອົາ. ໂອ້ ອັນນີ້ຍໍມາແລ້ວກໍ ເຫັນແລ້ວອົດບໍ່ໄດ້ວ່າຢາກຊື້ແລ້ວບໍ່? ຮະ? ເຫັນແລ້ວອົດບໍ່ໄດ້ ເນາະ. ຊື້ໂລດບໍ່? ຊື້ຢູ່ ຂອງບໍ່ຫຼາຍ. ຊື້ 10 20 ພັນນີ້ແຫຼະ. ບໍ່ໄດ້ຂາຍມື້ນີ້. ຮະ? ມື້ອື່ນບໍ່? ທິດໜ້າ. ມື້ນີ້ວັນສຸກເດ້ເນາະ. ແມ່ນ. ໂອ້ ຄັນຂາຍມື້ນີ້ ເຮົາວ່າເຮົາຊິຊື້ນຳຢູ່ ຢ່າແລ້ວຊະ. ຈັກ 20 ພັນນີ້ນະ ພໍໄດ້ລຸ້ນ. ຄັນໄປສົ່ງເງິນນະ. ຮະ? ຄັນໄປສົ່ງເງິນ. ຄັນສົ່ງເງິນບໍ່? ໂອນເອົາກໍໄດ້. ໂອນເອົາບໍ່? ໂອນງ່າຍເນາະ. ເຮັດສອງຄົນນີ້ຕິ ຊ່າງນະຕິ? ແມ່ນ. ອໍ. ມັນຍາກນຳໄມ້ຕໍ. ຍາກໄມ້ຕໍບໍ່? ເຮັດນຳບໍ່ຕໍ ໂອ້ຍ ສະບາຍຊ່າງ. ຕໍຫຼາຍໂພດ. ແມ່ນ. ໄມ້ສ່ວນຫຼາຍເຮືອນອັນນ່າ 6 ຄູນ 9 ນີ້ມັນຊິຕໍ່ໄມ້ຫຼາຍຢູ່ແລ້ວ. ເພາະໄມ້ນີ້ສູງສຸດມີແຕ່ 5 ແມັດກັບ 6 ແມັດນີ້ບໍ່? ຄັນເອົາໄມ້ລວດນີ້ກໍບໍ່ຕໍ່ຫຼາຍ ເອົາໄມ້ 6 ແມັດເລີຍຫັ້ນ. ບັດໄມ້ໂຕຊິເຮັດ 6 ແມັດ ບັດເອົາໄມ້ 5 ແມັດ. ບັດໄມ້ໂຕເຮັດ 9 ແມັດ ຄັນວ່າເອົາລວດໝົດໂຕນີ້ເລີຍກໍຊິບໍ່ໄດ້ຕໍ່ອີກ. ຂໍ້ສອງກໍໄດ້ຕໍ່ ຄືຂ້າງກໍໄດ້ຕໍ່. ໂດຍ. ມັນເປັນອັນນັ້ນ. ລຳບາກໃຫ້ລຳບາກ. ໃຫ້ສ້າງຍາກໜ້ອຍໜຶ່ງ ໄວ້ມັນລຳບາກ ຍາກໜ້ອຍໜຶ່ງຫັ້ນນະ. ຍາກຊ້າໜ້ອຍໜຶ່ງການຕໍ່ໄມ້. ເນາະ. ຈາກສອງມື້ຈະເປັນຫົກມື້. ອໍ ອັນນີ້ນີ້ຄືເຮັດຮອດຂັ້ນຕອນໃດນີ້ນະ? ແບບ ໃສ່ຂໍ້ສອງມັນ. ບໍ່ ອັນວ່າເຮັດແບບແລ້ວເລີຍບໍ່? ຮັບແບບແລ້ວເລີຍບໍ່ນີ້ນະ? ແລ້ວເລີຍໄດ໋. ລ້າງມືຢູ່. ແຕ່ວ່າອຸປະກອນມາຕອນໃດກໍແມ່ນເຮັດຕອນນັ້ນ. ແມ່ນ. ຄັນອຸປະກອນມາບໍ່ຄົບກໍແມ່ນຢຸດໂຈະໂຈະບໍ່? ຂຶ້ນຢູ່ກັບອັນນ່າ ອຸປະກອນເຮົາເນາະ ອຸປະກອນວ່າຊິມາຄົບເນາະ. ຊົງໃດນີ້ນະ? ໂມເດີນ. ໂມເດີນຄືເກົ່າ. ຄືຢູ່ເຊໂປນນັ້ນແຫຼະ ໝໍ້ດຽວ. ໂດຍ ແບບດຽວເລີຍ. ຊົງນີ້ມັນກໍງ່າຍເນາະ. ແມ່ນ. ມັນບໍ່ຕ້ອງອັນນ່າເຮັດຊິກຊັກ ມັນງ່າຍໄວກວ່າກັນ. ທາງນີ້ກໍຄ້ຳຈ້າຍເນາະ ເຮືອນໃໝ່ເຮືອນເກົ່ານີ້ກໍໄດ້ ຄ້ຳຈ້າຍຫາກັນຢູ່. ເບິ່ງ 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 ຕີນເສົານີ້ເພິ່ນທັນໄດ້ຊິກເດ້ນີ້ເນາະ. ຖືວ່າທັນໄດ້ຊິກຕີນເສົາ. ອຶບ ໂອ້ ໄມ້ຕໍ່ແບບນີ້ເລີຍເນາະ. ເດີ ເດີ ຕຳຫຸ່ງເດີ. ໃຜນະ? ນີ້ມີຫຍັງຊະນີ້ນະ? ຈັ່ງຫັນໃຈພືດພວກວ່າ. ຮະ? ໂອ້ ຕຳ ເດີ ຢ່າຟ້າວເລີຍເດີ. ຕຳຫຸ່ງແຕ່ຕອນໃດນີ້ນະ? ຟ້າວເດີ. ມັນແມ່ນຂາຍເຄື່ອງໝົດແລ້ວບໍ່? ແມ່ນແລ້ວເນາະ ເພິ່ນມາຊ່ອຍໂຕງານໜັກເລີຍ. ເມື່ອຄືນນີ້ແຮງທາງອ້າຍເພິ່ນເມືອ 10 ໂມງ. ຫື? ຊ່າງນະ. ເພິ່ນເລັ່ງອີ່ຫຼີເນາະນີ້. ເອົາ ບໍ່ເລັ່ງແລ້ວຊິໄດ້ອັນນັ້ນ ມັນ ໃຫ້ໄດ້ຍົກມື້ນີ້ເນາະ. ມັນຊິບໍ່ຮອດເດືອນເດ້ ເຮົາວ່າຈະເບິ່ງຊົງນີ້. ໂດຍ ເອົາ ຕຳ ເອົາ ບໍ່ບຸນ ມາ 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 ນັ່ງລົງແມ່. ໂອ້ຍ ເບິ່ງເປັນຕາຊົງແສບທ້ອງຄັບ. ສີມືບໍ່ຍາວເດ້ ສີມືນ້ອງເຈົ້າໄດ້ລາວວ່າ. ແມ່ນບໍ່? ບໍ່ຍາວເປັນຄົນຕຳ. ຂາຍເຄື່ອງແລ້ວຊັ້ນ. ເນາະ. ໂດຍ ແຕ່ເຊົ້າ. ແຕ່ເຊົ້າພຸ້ນແມ່ນແລ້ວ. ແຕ່ວ່າກໍຍັງແຊບຢູ່ ຂ້ອຍກິນກີ້ນີ້. ແມ່ນບໍ່? ສີມືລາວຖືວ່າດຸເດືອດຢູ່ ສີມືບໍ່ຍາວ. ບໍ່ ຂ້ອຍຢ້ານຂາຍເຄື່ອງແລ້ວຂ້ອຍວ່າເນາະ. ຂາຍເຄື່ອງໝົດແລ້ວນີ້. ກິນຕຳບັກຫຸ່ງ. ຈັກຢູ່ໃສເບິດ ທີມງານກໍໄດ້ເຫັນແຕ່ລຸງໜວດຫາກໍເຂົ້າມາພີ່ນ້ອງເອີຍ. ເພິ່ນກິນເຂົ້າ ກິນເຂົ້ານຳກັນນະມື້ກີ້ນີ້. ອອກໄປກິນເຂົ້າບໍ່? ແມ່ນ ຂ້ອຍກໍໄດ້ກິນເຂົ້າແລ້ວກໍເຂົ້າມາ ເຂົ້າມາແລ້ວເນາະ. ຖືວ່າເປັນມື້ງາມຍາມດີ. ມື້ນີ້ຖືວ່ານ້ຳໃນຍັງມີຄົບເບິດມື້ນີ້ເນາະ. ມານັ່ງຢູ່ຮົ່ມກັນ ອຸປະກອນການຢູ່ການກິນນີ້. ແມ່ ທີມງານຫັ້ນແຫຼະ ເພິ່ນມາຕຽມໄວ້ແຕ່ມື້ວານ. ໂດຍ ກະລົງໄປນຳກັນ ແລ້ວກໍບ່າວບຸນເຈີກັນຢູ່ພຸ້ນ ເພາະວ່າມີພາລະກິດຢູ່ພຸ້ນພີ່ນ້ອງ. ໂດຍ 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 ສະບາຍດີ ສະບາຍດີ. ກິນເກັ່ງເດ້ນ້ອງເພິ່ນກໍໄດ້ດຽວນີ້ ເນາະ. ຕຸ້ຍຂຶ້ນ ຕຸ້ຍຂຶ້ນຕິ. ໂຢ ກວ່າຮອດຂ້ອຍເລີຍນີ້. ວ້າຍ ຊັ່ງນ້ຳໜັກແຂ່ງກັນໂລດແລ້ວບາດນີ້ເນາະ. ມາເດີພີ່ນ້ອງ ມາ ມານັ່ງຄຸຍກັບນ້ອງເພິ່ນຈັກໜ່ອຍກ່ອນ ພັກຜ່ອນຢ່ອນໃຈກ່ອນ. ໂອ້ ອັນນີ້ຄືຍ້າຍຫາມເຮືອນໄປພຸ້ນເນາະ. ຫາມໄປພຸ້ນແຫຼະ ບ່າວບຸນນະ. ມື້ເຈົ້າ ມື້ຫາມ ຂ້ອຍບໍ່ໄດ້ມາ ບໍ່ໄດ້ມາ ບໍ່ໄດ້ມາທັນເນາະ. ເອີ ຍົກແຕ່ເຊົ້າພຸ້ນ. ເພາະຈັ່ງວ່າບໍ່ເຫັນເນາະ. ມື້ເຊົ້ານີ້ຮູ້ສຶກໂຕມາ 7 ໂມງແລ້ວ ອາກໍບໍ່ທັນແທ້ໆ ເລີຍນອນຕໍ່ຊະ. ວ່າຈັ່ງໃດກໍບໍ່ທັນ. ວ່າໄກ ຄັນມາພີ້ນະ ຊົ່ວໂມງປາຍ ຄັນບ່າວລີຂັບລົດກໍຊົ່ວໂມງປາຍ 2 ຊົ່ວໂມງພຸ້ນແຫຼະ ເພື່ອ ຂ້ອຍມາຈາກສະຫວັນນີ້ກໍຍັງຊົ່ວໂມງປາຍແລ້ວ. ໄກຢູ່ແລ້ວ ໜັກເຕີບ. ຈາກສະຫວັນມາພີ້ຊົ່ວໂມງ 2 ຊົ່ວໂມງ. ຫັ້ນແຫຼະ ບ່າວບຸນຂັບລົດໄວແລ້ວກໍຍັງວ່າ ໝິ່ງ ໝິ່ງມາ. ໂອ້ຍ ເຕີບໜຶ່ງຢູ່ ຈົນປວດເບິດແຂ້ງ ເພື່ອຊິຮອດ. ໄກ ໄກໃດ໋ ບໍ່ໄດ້ໃກ້ໃດ໋. ຈາກສະຫວັນມາພີ້ກໍມັນຕົກຢູ່ 100 ພຸ້ນໃດ໋. ໂອ້ ແມ່ນຫັ້ນແຫຼະ. ມື້ນີ້ບັດຂຶ້ນມາແຕ່ສະຫວັນເນາະ. ມາແຕ່ສະຫວັນພີ່ນ້ອງເອີຍ ເອົາລົດໄປນະ ບໍ່ໄດ້ເອົາຊ້ຳ ມື້ອື່ນເບິດມື້ອີກຈ້ະ. ດີໃຈລະ ດີໃຈລະ ໄດ້ເຫັນປານນີ້ແລ້ວກໍ ເນາະ ຖືວ່າຄັກໄດ້ເຮືອນນ້ອງເພິ່ນ. ເສົາໃຫຍ່ເນາະ ເສົາມັນໃຫຍ່ ບ່າວບຸນໄດ້ແບບ ເສົານີ້ໃຫຍ່ກວ່າໝູ່ນີ້ເນາະ. ແມ່ນ ເສົາມານຳຫຼັງ. ອໍ ໂທ້ ຖືວ່າຄັກອີ່ຫຼີ. ແມ່ນໜ້າ 20 ພຸ້ນຈ້ະ. ແມ່ນບໍ່? ມາດຕະຖານອີ່ຫຼີ. ງາມ ງາມ ງາມແຮງ ເປັນນ້ອງພອນນີ້ ແຕ່ວ່າ ງາມຄືເຈົ້າຂອງເຮືອນນີ້ແຫຼະ. ແຕ່ວ່າຢາກເຕ້ຍໜ້ອຍໜຶ່ງເນາະ. ກໍຢາກຕ່ຳໜ້ອຍໜຶ່ງ ກໍປະມານເຮືອນນ້ອງໄຊນີ້ແຫຼະ. ແມ່ນ ແມ່ນບໍ່ລຸງ? ເພາະເຮືອນນ້ອງໄຊຂ້ອຍຍ່າງໄປກໍກົ້ມໄປເດ້. ແມ່ນ ກົ້ມຄືກັນ. ເອີ ກົ້ມໆໄປ. ສ່ວນຫຼາຍມັນຢາກເຕ້ຍຢູ່ແລ້ວນີ້ເນາະ. ແຊບຢູ່ບໍ່? ແຊບເຕີບຢູ່. ແຊບເຕີບບໍ່? ເຈົ້າຂີ່ລົດຈັກມາບໍ່? ຂ້ອຍກໍຫຼົງໆລືມໆນີ້ແຫຼະ ນຶກວ່າລາວນອນພີ້ໄດ໋ກີ້ນີ້. ຂ້ອຍ ແມ່ນບໍ່? ສົ່ງເຂົ້າກຸ່ມລະຄືສະໝໍ້ສະໝີ່ຢູ່ ບໍ່ເຫັນໃຜຕອບວ່າ. ຂ້ອຍທີແລກວ່າຊິບໍ່ໄດ້ມາມື້ນີ້ ຢຽບແລ້ວ ເພາະວ່າຄິດວ່າຊິໄດ້ຢູ່ຖ້າເບິດມື້ ບັດນີ້ລະມັນບໍ່ແລ້ວງ່າຍພຸ້ນລະ ເຈົ້າໄປໂລດພຸ້ນລະ ຖອດອັນວ່າໜ້າກາກອັນໄວ້ພຸ້ນວ່າ ຖອດແລ້ວຂ້ອຍກໍມາ. ວ່າຄຸຍກັບລຸງໜວດຢູ່ມື້ຄືນນີ້ວ່າ ມື້ອື່ນຊິສົ່ງເຂົ້າກຸ່ມເດີ ຄັນມາຍາມໃດວ່າຊີ້. ຄັນລາວຕອບແລ້ວກະຊິຖ້າວ່າ. ເຫັນລາວສະໝໍ້ຢູ່ ມາແລ້ວ ຢຽບແລ້ວ. ໂດຍ ໂດຍ ແປ້ນກໍຢູ່ພຸ້ນເນາະ ຢູ່ກະແຈກກະຈາຍ ເພິ່ນທັນໄດ້ເລົ່າບໍ່ແປ້ນນະ? ຍັງ ຍັງ ຍັງບໍ່? ຍັງແລ້ວບັດນະ ຄົບແລ້ວບໍ່? ໄດ້ແລ້ວ. ແມ່ນ. ຮະ? ແປ້ນຕົວໃດ? ແປ້ນປູ ແມ່ແປ້ນນະ ແປ້ນປູ ແປ້ນປູ. ນີ້ ງືບໆແທ້ນີ້ ກໍແມ່ນແປ້ນນະເດ້. ເອີ ແມ່ນແປ້ນນະ ເພິ່ນເອີ້ນຫຍັງກະ? ເລີຍ ນ້ອງຕຶງຊອງບໍ່ນີ້? ເອີ ຢ່າເດ້ ຢອກໆໆ ພີ່ນ້ອງ ກິນໄປກິນມາກໍແຊບອີ່ຫຼີນີ້. ບໍ່ຍາວເດີ ເຈົ້າຕຳແຊບອີ່ຫຼີບໍ່ຍາວ. ຕຳໃໝ່ບໍ່? ຕຳໃໝ່ບໍ່? ເອີ ຕຳບໍ່? ມາ ມີເຄື່ອງບໍ່? ເອົາມາ ມີບໍ່? ຫຸ່ງເບິດເລີຍ ຫຸ່ງເບິດເລີຍ. ມີອັນນັ້ນ ໝາກນາວ ໝາກນາວກໍບໍ່ມີ ໝາກເລັ່ນບໍ່ມີ ບໍ່ມີ ເປັນຫຍັງດອກ ໝາກເລັ່ນເນາະ ກິນບໍ່? ແຕ່ໝາກຫຸ່ງມັນເບິດຫັ້ນຕິ. ກົກມັນນີ້ ໃສ ນີ້ ກົກມັນໃສ ໝາກຫຸ່ງລາວ. ເອີ ລັກເອົາແລ້ວເນາະ. ໂອ້ຍ ເນາະ ກິນບໍ່? ດຽວຄຸຍກັບຊ່າງກັບແຊງມັນພຸ້ນທະ. ເອົາ ເອົາ ລອຍຕາຫຼືມາອາຍ ອະໄລເລື່ອງ ລາວສີຈັບ ລາວສີຈັບບໍ່? ຮ້ອນ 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 ພີ່ນ້ອງເອີຍ. ເອົາແດ່ ໄປກິນໝາກຫຸ່ງກັນພີ່ມາ. ປ້າ ລາວຂົ້ວໝູເຕັມໝໍ້ເນາະ. ເຊົ້ານີ້ ເບິດແລ້ວບໍ່ນະ? ຍັງເຕັມໝໍ້ໃຫຍ່ໜຶ່ງ. ຍັງ ຍັງ ໄປ ພຸ້ນຢູ່ເຮືອນພຸ້ນ ມາຍົກຍໍວາລີແດ່ນີ້. ມີບັນຫາ ມີບັນຫາ ແບບທຳມະຊາດເດ້ອ້າຍ. ຮະ? ເອົາແບບ ເອົາແບບທຳມະຊາດ. ເອົາແບບ ບໍ່ເປັນຫຍັງ ບໍ່ຕ້ອງຍົກມາໃຫ້ກໍໄດ້. ບໍ່ ໃຫ້ອ້າຍຊິມເບິ່ງ. ບໍ່ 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 ເອົາມາໃຫ້ລາວກິນໂລດ ລາວບໍ່ຊື່ໄດ້ນະ. ນັ້ນແຫຼະ. ເອົາໄມ້ມາ ເອົາໄມ້ມາກ່ອນ. ເນາະ ກິນ ກິນແລ້ວບໍ່ລີ ໄປກໍໄປບາດດຽວ. ເອົາແລ້ວເນາະ ເນາະ. ໄປກໍຊິໄປພ້ອມກັນ ໄປແທ້ນະ ໄປລ້າງມືບໍ່? ລາວຊິໄປຍໍພາເຂົ້າ ໄປ ໄປຍໍໂລດ ໄປເນາະ ໃຫ້ບໍລີເພິ່ນກິນຖ້ານີ້. ເຈົ້າ ບ່າວນີ້ ໂດຍ ໂດຍ ໂອ້ ຊ່າງເພິ່ນເຮັດສອງຄົນຕິບໍລີ? ແມ່ນ. ຄືວ່າເຈົ້າຫາກບໍ່ທັນມາເນາະ ແຕ່ເຮັດເນາະ. ບໍ່ໄດ໋ ເອົາງ່າຍໆ ເວົ້າງ່າຍໆ ບໍ່ຄ່ອຍໄດ້ເຂົ້າມາພີ່ນ້ອງເອີຍເນາະ. ມານຳກັນແດ່ ເຫັນວ່າກໍໄດ້. ກະນີ້ແຫຼະ ທັນໄດ້ມາເນາະ ເຮັດໄດ້ຊະ ກະເຫັນ FC ເພິ່ນເວົ້າຢູ່ແຫຼະ ມີແຕ່ບ່າວລີ ບ່າວຕູນ ບ່າວຍາວ ບ່າວໄລ ລຸງໜວດ ລຸງເຮີມເນາະ ທີ່ມາ ເຫັນຢູ່ ຄອມເມັນຊ່ອງ ທີມງານເພິ່ນວ່າ ທີມງານລົດໃຫຍ່ນະ ສ່ວນຫຼາຍມີແຕ່ບ່າວລີເພິ່ນວ່າ. ທີມງານລົດໃຫຍ່ ເປັນ ມີທີມງານລົດໃຫຍ່ລົດຈັກແລ້ວບໍ່? ໂອ້ຍ ລົດໃຫຍ່ລົດຈັກອັນໃດດຽວນີ້ນະ. ໂອ້ຍ ກໍມັນແບ່ງກະຈາຍກັນໄປພີ່ນ້ອງເອີຍເນາະ. ກໍຄືຮູ້ແຫຼະ ແບ່ງງານກັນ ແບ່ງງານກັນ ແບ່ງງານ ຖ້າເຮົາໄປ ເຮົາກໍໄປໄກ ກໍໄກເຊໂປນສຸດ ແລ້ວບັດນີ້ທາງນີ້ກໍຢູ່ທາງນີ້ ເຮົາກໍກະແຈກກະຈາຍກັນໄປ ມັນກໍເລີຍກາຍເປັນບໍ່ໄດ້ຄ່ອຍເຂົ້າມາ. ກັບໜຶ່ງມັນໄກ ມັນໄກເດ້ ອັນຫຼັກໆເລີຍນີ້ ທີ່ວ່າໄກ ແລະລົດໃຫຍ່ ມັນເປືອງກວ່າລົດຈັກອີກ. ເພາະວ່າທີມງານເພິ່ນສ່ວນຫຼາຍເພິ່ນເຫັນຄືສາວແຕວເດ້. ແມ່ນ. ເຮົາໄປຫຸ້ມກັນເບິດທຸກຊ່ອງຫັ້ນນະ. ສາວແຕວລະບໍ່ໄດ້ໄກ ມັນລະບໍ່ຢາກໄກປານໃດ ທາງມັນກໍເຂົ້າງ່າຍອອກງ່າຍ. ນີ້ມັນທາງເຂົ້າຍາກອອກຍາກແຫຼະ ທີມງານກໍບາງຄົນກໍມາແດ່ ບໍ່ມາແດ່ເນາະ ກໍບໍ່ໄດ້ວ່າກັນ. ໂຕນີ້ກໍເພາະວ່າແຍກຍ້າຍກັນ ກະຈາຍກັນຊ່ວຍເຫຼືອພີ່ນ້ອງ ໄປທາງໃຜທາງມັນ. ກັບມັນອັນຕະລາຍຕົງທີ່ວ່າຄົວພ້ອມນະ ກໍຊິບໍ່ຢາກເຂົ້າມາ. ກໍບໍລີກະມີງານຮັບຜິດຊອບນຳນ້ອງເພິ່ນນີ້ກໍຕ້ອງ ແມ່ນ ຕ້ອງມາ. ແລ້ວກະບ່າວບຸນກໍບໍ່ໄດ້ຄ່ອຍມີງານຮັບຜິດຊອບພີ່ນ້ອງເອີຍເນາະ ບໍ່ໄດ້ມີຈັກກີບເລີຍເດີພີ່ນ້ອງເອີຍເນາະ. ກໍອັນເຮືອນຊານນ້ອງເພິ່ນນີ້ ຕັ້ງແຕ່ບ່າວບຸນມານີ້ເນາະ ບໍ່ມີຈັກບາດຈັກສະຕາງເລີຍເດ້. ບໍລີກໍບາມື້ມາຊ່ວງນີ້ກໍໄດ້ ມື້ວານນີ້ບໍ່ໄດ້ມາ ມື້ອື່ນກໍຢ້ານຊິບໍ່ໄດ້ມາອີກ ມື້ອື່ນກໍ ຟັງເບິ່ງ ມື້ອື່ນກໍຊິບໍ່ໄດ້ມາຄືກັນແຫຼະ ຂ້ອຍກໍໄດ້ ຢ້ານໄດ້ລົງໄປຊື້ທີ່ດິນໃຫ້ເອື້ອຍນັ້ນເນາະ. ເຮັດລົດເຮັດລາງແລ້ວກໍຊິພາລູກພາເຕົ້າໄປຕະຫຼາດບໍລີກ່ອນ. ບໍ່? ໄປສວນນ້ຳບໍ່? ຈັ່ງວ່າ ພາລູກສາວໄປຢູ່ ຂ້ອຍກໍເພິ່ນໃຫ້ຢາກໄປ. ໄປບໍ່? ຈັກມື້ໃດແລ້ວເບິ່ງກ່ອນ. ຟັງເບິ່ງນີ້ກໍໄດ້ເນາະ ບາງເທື່ອພາລູກອອກມາເລີຍ ວ່າຈັ່ງໃດ. ລົດເຮັດລາງ ໂອ້ ມາແລ້ວ ເອົາໜ້າໃຫ້ບໍລີ. ເອົາມາເຮັດຫຍັງນີ້ ເນາະ? ໃຫ້ຊີມເບິ່ງ. ຊ່າງກິນແທ້. ເອົາມາເຮັດຫຍັງ? ໃຜໃຫ້ເອົາມາ? ໂອ້ຍ ແຊບເລີຍ. ແຊບບໍ່? ເຂົ້າມາດູ ແຊບບໍ່ບຸນ ກິນນຳກັນແມ່ນະ. ກິນເຂົ້າແລ້ວກໍມາກິນນີ້. ເຈົ້າໄດ້ເປັນຄົນບອກນີ້. ເອົ້າ ຂ້ອຍເຫັນເຈົ້າຈົ່ມວ່າຢາກກິນເຂົ້າ ຢາກກິນເຂົ້າ. ຂອບໃຈເດີ. ຄັນເຈົ້າບໍ່ເວົ້າ ນ້ອງມັນກໍລືມເນາະ. ບໍ່ໄດ້ເດ້ ຕ້ອງບອກເອົາເດ້ ເນາະ. ບາງເທື່ອຄົນເຮົາມັນ ມັນລືມບໍ່? ຢ່າລືມເດີບັດນີ້ເດີ. ລຸ້ນຂໍກິນໂລດບໍ່? ລຸ້ນຂໍກິນໄດ້ດຽວນີ້ນະ. ຢ່າເຮັດຈັກເທື່ອບັດນີ້ເດີ. ວ່າຊັ້ນກວ່າ ຢອກໆໆ ລຸງວ່າຄ່ຳນະ ລະວັງເດ້ນ້ອງ ມັນເຫັນຜີນຳທາງ. ຜີຫຍັງນະ? ອ້າຍຊ່າງເວົ້າ ຜີຫຍັງນະ? ຮະ? ຕາຍ ຢາກເຫັນຢູ່ ຜີເປດນີ້ເປັນແນວໃດ? ເຈົ້າເມືອຄ່ຳໆ ເຈົ້າໄດ້ເຫັນ. ໂອ້ຍ ບໍ່ມີດອກຜີນະ. ຂ້ອຍມາກໍເຫັນແມບໂລດນຳທາງ. ບໍ່ໄດ້ເຊື່ອດິ. ໄປເລີຍສັກມື້ໜຶ່ງ. ຮະ? ບໍ່ໄດ້ ເວົ້າງ່າຍໆ ຕັ້ງແຕ່ເກີດມາຢາກເຫັນຜີ ບໍ່ເຄີຍເຫັນ. ປາກົດໃຫ້ລາວເຫັນກວ່າ ບ່າວບຸນ. ເອົ້າ ດີໄດ໋ ບໍ່ໄດ້ຕົວະໄດ໋ ຢາກເຫັນນະ. ຄັນຜີເບິ່ງຄລິບຢູ່ເບິ່ງ ມາປາກົດກາຍໃຫ້ບ່າວບຸນເຫັນເດີ. ເອົ້າ ຜີເດີ. ຄົນຢາກເຫັນມັນບໍ່ໄດ້ເຫັນເດ້. ແມ່ນ ຄົນຢ້ານໄປແຮງເຫັນ. ຂະໜາດແສງຜີປອບຕັ້ງແຕ່ເກີດມາແຕ່ນ້ອຍຈົນໃຫຍ່ຍັງບໍ່ເຄີຍເຫັນ. ດຽວບ່າວຍາວເຫັນຢູ່ເດ້ ບ່າວຍາວ. ເຫັນແຕ່ໃນຄລິບນະ ແສງຜີປອບນະ. ເອົ້າ ອີ່ຫຼີໄດ໋ ບໍ່ລີ ຢາກເຫັນຢູ່ວ່າມັນເປັນແນວໃດ ລັກສະນະມັນເປັນແນວໃດ. ຢາກເຫັນຂອງແທ້ນະ. ບ່າວຍາວເຫັນເລື້ອຍເດ້ ບ່າວຍາວ ນ້ອງເຈົ້ານະ. ໂດຍ ເຫັນຕະຫຼອດເພິ່ນ ຈັກແມ່ນແສງຫຍັງ. ບໍ່ ເຫຼືອມໆ ວ່າແມ່ນໂລດ. ໂອ້ ທ່າແດດແທ້ທາງນັ້ນເນາະ ໄວເດ້ທາງນັ້ນ. ໂອ້ ແດດອີ່ຫຼີ. ເຮືອນງາມເລີຍເດ້ບັດນີ້ເນາະ. ງາມນີ້ເພິ່ນເອີ້ນແນວໃດນະ? ອໍລືບໍ່? ໄມ້ ໄມ້ ເອົ້າ ບໍ່ແມ່ນບໍ່ເຮີ້ຍ. ມີໃຜໃຫ້ບໍ່ເຊົ້ານີ້? ໃຫ້. ດີໃຈບໍ່? ມັນກໍຄືວ່າບໍ່ທັນໄຫ້ເດ້ ມີນ້ຳຕາໄຫຼບໍ່? ໃຜໄຫ້ນະ? ແຕ່ເກົ່າຍົກເຮືອນມັນດີໃຈຫຼາຍ ຄົນເຮົາແຕ່ເກົ່າ ເນາະ ວ່າບໍ່ໄຫ້ ໄຫ້ໄໝ? ໄຫ້ໄໝ ກໍຊິໄຫ້ ໄຫ້ໄໝ? ໄຫ້ບໍ່ ຄືບໍ່ໄຫ້? ດຽວ ເນາະ ເປັນຈັ່ງໃດລະ ສະພາບຈິດໃຈ ເນາະ ເຫັນເຮືອນຕຶ້ງໆຂຶ້ນແບບນີ້ ກ້ອງຍັງເຫັນຢູ່ບໍ່ວະ? ຍາມດອກກ້ອງເຈົ້ານະ ເນາະ ເຫັນບໍ່? ຈະໄປເບິ່ງໃຫ້ດູ ນີ້ ໂອ້ຍ ພີ່ກໍໄດ້ ເຫັນນ້ອງພອນບໍ່? ເຫັນ ຮະ? ເຫັນໜ້ອຍໜຶ່ງ ເຫັນໜ້ອຍໜຶ່ງ ມັນກໍບໍ່ຄັກໄດ໋ ເຫັນໜ້ອຍໜຶ່ງວະ ເຫັນບໍ່? ກ້ອງເຮົາຄືຂາວແທ້ພໍ່ມື້ນີ້ເນາະ ເຊັດຢູ່ບໍ່? ໂອ້ ມຶງນີ້ ງາມຊ່ຳບໍ່ລີກໍຂາວ ງາມອີ່ຫຼີນີ້ເນາະ ຄົນດັງກໍ ໂອ້ ເປັນໄດກໍມື້ນີ້ ເປັນຈັ່ງໃດ ເປັນຈັ່ງໃດ ອັນຄວາມຮູ້ສຶກ ສະພາບຈິດໃຈເຈົ້າ ເປັນຈັ່ງໃດລະ? ດີໃຈ ດີໃຈວ່າຄືນນີ້ນອນບໍ່ຫຼັບເລີຍ ນອນບໍ່ຫຼັບຄືນນີ້ ໂດຍ ມື້ແລງນີ້ບໍ່? ໂດຍ ກິນເອັມຮ້ອຍຫຼາຍຈັກ ເຮີ້ຍ ເອັມຮ້ອຍ ກໍໄດ້ ກິນ ຕື່ນມາແຕ່ 3 ໂມງ ຕື່ນມາໜຶ້ງເຂົ້າ ຄະນິງຢ້ານໜຶ້ງເຂົ້າບໍ່ທັນ ແມ່ນບໍ່? ວ່າທາງຢາກເຫັນເຮືອນງາມ ນັ້ນແລ້ວ ຢາກເຫັນເຮືອນຍົກຂຶ້ນແດ່ເດ້ ມັນກໍທຳມະດາເນາະ ຄິດອ້າຍບໍ່ນຳຕະກີ້ ຄິດວ່າອ້າຍຊິຕົວະບໍ່ ຫຼືວ່າແບບໃດ? ຄິດຢູ່ບໍ່ວ່າຊິໄດ້ແບບນັ້ນ? ບໍ່ປານໃດແລ້ວຕິ? ໂດຍ ທຳມະດາເນາະ ແມ່ນ ເພາະວ່າພໍດີມາຄຸຍນຳນ້ອງເພິ່ນມື້ແລກຫັ້ນ ອົດທົນເອົາເດີວ່າ ເວົ້ານຳຊຸມອ້າຍນີ້ແຫຼະ ໂດຍ ຢ້ານວ່າທີມງານເຂົ້າມາຫຼາຍຄູ່ຫຼາຍຄົນຫັ້ນນະ ເມື່ອຍເນາະ ເມື່ອຍແດ່ແຫຼະ ເມື່ອຍອົດເອົາ ແນວໃດຊະເນາະ ບໍ່ໄດ້ເມື່ອຍເລີຍ ຫຶ? ໃຊ່ບໍ່? ບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍບໍ່? ຈະຢ້ານແມ່ນບໍ່? ແຕ່ເກົ່າຢ້ານ ຢ້ານໃຜແຮງສຸດ? ເອົ້າ ເອີ ຍ ຢ້ານໝົດເລີຍ ບໍ່ນະ ເອົາໜັກໆຜູ້ໜຶ່ງນະ ໜັກໆ ເບິ່ງໆໆ ບໍ່ຕຽງ ຮະ? ບໍ່ຕຽງ ຢ້ານລາວຫຍັງນະ? ມີແຕ່ຄົນຢ້ານບໍ່ຕຽງເນາະ ຢ້ານລາວຫຍັງບໍ່ຕຽງ? ບໍ່ຈັກອີ່ຫຍັງ ແຕ່ວ່າຢ້ານ ທາງອ້າຍເພິ່ນວ່າຕາມເພິ່ນຄິດຢ້ານ ບໍ່ ຢ້ານແບບໃດ? ໂອ້ຍ ໝາກໍຖ້າຢາກເຂົ້າກ້ອງເນາະ ເນາະ ປ້າແຕວກໍຢ້ານບໍ່ຕຽງນະ ຈະປາຖ້າລົງທີນະ ໂອ້ ຝົນນັ້ນບໍ່? ໄດ້ຫີນແລ້ວຢູ່ໃສ? ອັນມື້ເຊົ້ານີ້ເຫັນທາງອ້າຍເພິ່ນມາ ຂອງ ຫຶ? ຂອງຫຍັງນະ? ຂອງໃຜ? ຂອງທາງອ້າຍ ອັນນີ້ ເລີຍ ຂອງເພິ່ນ ມາເດີ ຮະ? ເຈົ້າມາ ຈະໂດຍບໍ່? ຈະໂດຍບໍ່? ຕອນເພິ່ນເທີ່ຽວ ເຂົາມາເຫັນອ້າຍນະ ແມ່ນຢູ່ບໍ່? ໂອ້ ນີ້ມັນເຫັນທາງ ເວົ້າຄືວ່າ ຕອນເພິ່ນວ່າ ໂອ້ຍ ດີໃຈ ຖາມນ້ອງ ດີໃຈ ປານເຫັນອີ່ຫຍັງພຸ້ນ ດີໃຈ ອີ່ຫຍັງວະ? ເຫັນຫຍັງນະ? ເຫັນທາງອ້າຍເພິ່ນວ່າ ເຫັນບໍ່ລີນີ້? ບໍ່ແມ່ນ ທີມງານ ເລີຍ ຄືຢູ່ຈັກເຂົ້າມາ ອໍ ເພິ່ນກໍໄດ້ຊິຍໍເຮືອນ ທີມງານບໍ່ທັນມາຈັກຄົນແມ່ນບໍ່? ເລີຍ ເຫັນປະທານປ້ອງດີໃຈບາດນີ້ ເນາະ ລາວແຮງງຶ່ງແລ້ວເນາະ ໄດ້ຊະເນາະ ມາບໍ່ທັນ ຫຼັກໆເລີຍວ່າຊິບໍ່ໄດ້ມາເລີຍແຫຼະມື້ນີ້ນະ ເພາະວ່າໄປເຮັດລົດ ມາຢູ່ ບໍ່ໄດ້ຕັ້ງຊິມາຢູ່ ແຕ່ວ່າກໍມາຄື ບັດນີ້ລົດເພິ່ນຖອດຄາບອອກເລີຍ ກໍເລີຍ ເອົ້າ ເລີຍມາບັດນີ້ເນາະ ທີແລກພຸ້ນໃດ ຄ່ຳພຸ້ນໃດ ເດິກພຸ້ນ ທີແລ້ວ ງາມໆ ເຮືອນເຈົ້າລະ ໃຫ້ເບິ່ງຄັກແລ້ວ ງາມ ງາມກວ່າໝູ່ເບິດເປັນບາດ ແມ່ນບໍ່ເຮີ້ຍ? ເອົາອີ່ຫຼີ ໄປເບິ່ງແມ່ ມີເຮືອນໃຜ ເນາະ ເພິ່ນຍັງບໍ່ທັນແລ້ວ ເຮົາແລ້ວກ່ອນ ເຮົາງາມກ່ອນນີ້ ເກົ່າກ່ອນອີກ ໂອ້ ເກົ່າກ່ອນກໍຢ່າມັນນະ ແຕ່ວ່າ ເຮົາງາມກ່ອນ ແຕ່ວ່າບໍ່ຄືລົດຂ້ອຍເນາະ ລົດເຈົ້າຊື້ກ່ອນ ບັດບໍ່ໄດ້ຕຳ ລົດຂ້ອຍຊື້ຫຼັງຕຳກ່ອນ ໂອ້ຍ ບໍ່ຕຳ ແຕ່ມັນຫະລົດຂ້ອຍນະ ຂູດຈືດຄືກັນບໍ່? ຂູດຄືກັນ ແຕ່ມັນໄວໂພດລົດເຈົ້ານະ ໄວນະ ຫາມື້ໜຶ່ງ ລົດຂ້ອຍມັນຊິເປັນປີລະ ເວົ້າງ່າຍ ອາໄຫຼ່ຈົນຫາບໍ່ໄດ້ ມັນໄວໂພດເນາະ ໂອ້ຍ ເບິ່ງ ເອົາ ມາຈາມໃສ່ກັນອີກ ເນາະ ໂອ້ຍເນາະ ໂອ້ ຖືວ່າ ອີ່ມແລ້ວເດ້ ກິນ ມັນຊິອອກກິນເຂົ້າຢູ່ນອກແຫຼະ ເຂົ້າຕົ້ມຂະໜົມເນາະ ບ່າວບຸນກໍຊື້ນ້ຳມາ ນ້ຳສົ້ມກັບອັນເອັມຮ້ອຍມາ ຊື້ມາບໍ່ຄົບດອກ ຫຼາຍຊ້ຳ ກໍແບ່ງໃຫ້ເພິ່ນກິນ ນີ້ຂ້ອຍກໍຍັງບໍ່ໄດ້ຄົບຄືກັນ ເຮົາຄິດວ່າມີສອງສາມຄົນນີ້ນະ ຊື້ມາຝາກຊ່າງ ມາ ມັນຫຼາຍເລີຍ ບໍ່ກ້າເອົາລົງມາບັດນີ້. ບໍ່ ຊາວບ້ານເພິ່ນ ຖ້າຍົກຊ່ອຍໂຕມັນໜັກນີ້ນະ. ນີ້ບໍ່? ແມ່ນ. ດຽວນີ້ເພິ່ນກໍຊິເມືອ. ທາງສອງຄົນ. ເຮັດສອງຄົນ ເທົ່າໃດເກາະຄ່າຊ່າງ? 26 ລ້ານ. 26 ລ້ານ 26 ລ້ານ ແລ້ວເບິດເລີຍ. ບັດນີ້ງົບອີ່ຫຍັງມາຄົບເບິດແລ້ວບໍ່ນີ້? ຂາດຫຍັງບັດນີ້? ງົບບານປະຕູ ຫຼັງຄາ ຫຼັງຄາ ຝາ ຝາໂຊລານີ້ແຫຼະ ຝາແຜ່ນແອ້ມນີ້ແຫຼະ. ອໍ ຍັງຫຼາຍຢູ່ ຄ່າຊ່າງກໍບໍ່ໄດ້ພໍນີ້. ເອົ້າ ເພາະວ່າແຕ່ກີ້ນະມັນພໍແລ້ວ ແຕ່ວ່າໄມ້ມັນຂາດ ແລ້ວຂ້ອຍຫັກອອກໄປ ໄປຊື້ ຊື້ຕື່ມຫັ້ນນະ ຂາດຢູ່ 2 ລ້ານ. ແລ້ວແບບພໍເພິ່ນຝາກມາ ຍັງຂາດຢູ່ລ້ານໜຶ່ງໄປຕອນນີ້. ຂາດລ້ານໜຶ່ງ. ມາ ວ່າຈົກເອົາຊື້ເຄື່ອງຫັ້ນເດ້. ໂອ້ ກັບປະທານປ້ອງກໍຈັກລາວເອົາເງິນໃສຊື້ແນວກິນ ວານນີ້ກໍຍັງບໍ່ທັນຄຸຍກັນ. ລາວເອົາເງິນຄ່າຊ່າງບໍ່ຈັກຫັ້ນນະ ຫຼືວ່າລາວເອົາເງິນຕ່າງຫາກ. ບໍ່ ຢ້ານລາວມີຕ່າງຫາກ. ຍັງບໍ່ທັນຄຸຍກັນຢູ່ນັ້ນກະ. ຄືເຫັນອ້າຍເພິ່ນວ່າທາງເຂົາເພິ່ນຝາກ. ຕ່າງຫາກເນາະ. ຢ້ານລາວມີຕ່າງຫາກ. ເບິ່ງໆ ເຈົ້າ ດຽວຈະໄດ້ຮູ້ກັນຫັ້ນນະ ວ່າມັນຂາດມັນເຫຼືອເທົ່າໃດ. ດຽວໄປເອົານ້ຳມາໃຫ້ນ້ອງພອນໄປແຈກຊ່າງເພິ່ນກ່ອນຊັ້ນ. ເຈົ້າ ເຈົ້າ. ໜ້ອຍກໍກິນສົ້ມໜ້ອຍນະຊັ້ນເນາະ. ເຈົ້າ. ເອົາເນາະ ເພິ່ນດຶງຂຶ້ນແນວນີ້ເນາະ ຫຼາຍຄົນ. ໄມ້ຕໍ່ມັນຢາກໜັກແດ່ເດ້. ອຶບ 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 ເຊືອກຂາດຕົກຕຸ້ຍເດ້ ເຫັນຢ່າເດ້. ໂອ້ຍ ມັນເບົາຢູ່ນະ ບໍ່ຊ່ຳໄມ້ທ່ອນ ເນາະ. ສະບາຍຊ່ຳນີ້ເນາະຕູ້ເນາະ. ສະບາຍ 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 ລະລາຍໄມ້ທ່ອນໄປນັບໄປຊັ້ນ. ເນາະ ໄປພີ່ນ້ອງພອນ ເອົາໄວ້ ເອົາໄວ້ ມັນບໍ່ພໍກັນກໍແບ່ງກັນເດີ. ຫາກແຕ່ເບິ່ງຄືຊິຫຼາຍຮ້ອຍແຫຼະມື້ນີ້ເນາະ. ໂອ້ ໂດຍ ໂດຍ ເອົາໄປ ໂດຍ ໂດຍ ນັ້ນແຫຼະເນາະ ວ່າບຸນກໍບໍ່ຮູ້ວ່າມີຈັກຄົນ ຈັກຄົນ. ຫາກແຕ່ວ່າຫຼາຍຮ້ອຍຢູ່ແລ້ວມື້ນີ້ ຜູ້ໃດຫຼາຍຮ້ອຍແລ້ວກໍແບ່ງຜູ້ທັນໄດ້ກິນກໍໄດ້. ປະໄວ້ນີ້ບໍ່? ເອົານ້ຳສົ້ມ ໃຜກິນໄດ້ກໍກິນເນາະ. ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ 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 ເນາະ. ກຳລັງເຈາະພຸ້ນ ກຳລັງເຈາະ ກຳລັງໄງ່ຢູ່ເນາະ. ເອົາຊະເນາະ ຊະ ມີແຕ່ວ່າບຸນກໍຊິລ່ຳລາເລີຍໄດ໋ຊະເນາະ ມີແຕ່ພົບເຈີກັນໃໝ່ເດີພີ່ນ້ອງເອີຍເນາະ. ມາເບິ່ງຂັ້ນຕອນຕອນຕໍ່ໄປ ມື້ນີ້ກໍຍິນດີ ດີໃຈນຳນ້ອງຫຼ້າເນາະ. ໂດຍ. ໄດ້ເຮືອນຊານງາມໆເນາະ ຊິໄດ້ນອນເຮືອນຕົນເອງບັດນີ້. ກະວ່າຊິເຮັດຫ້ອງຈັກຫ້ອງນີ້ນະ ມີຫ້ອງບໍ່? ຮະ ມີຫ້ອງບໍ່? ເຮັດໄປເຮືອນນ້ອງນ້ຳບໍ່ບຸດ? ຖາມນ້ອງມັນບໍ່ຈັກດອກ. ສອງຫ້ອງບໍ່? ເຮືອນນ້ອງນ້ຳ ເບິ່ງເຮືອນນ້ອງນ້ຳແລ້ວກໍແລ້ວ. ສອງຫ້ອງ. ນີ້ເຮັດແບບນັ້ນ. ຖ້າ ໂຖງຫ້ອງໜຶ່ງ. ນີ້ແຫຼະນີ້ ຫ້ອງໃຫຍ່ຫ້ອງໜຶ່ງ. ມັນເປັນລາຍນີ້ເດ້. ໂຕນີ້ນະໂລ່ງເລີຍເດ້. ແມ່ນ ໂລ່ງ ແມ່ນ ໂລ່ງຍາວເລີຍ. ແລ້ວຫ້ອງຢູ່ພຸ້ນ. ຫ້ອງສອງຫ້ອງ ໂຕນັ້ນກັ້ນ. ຫຼືຊິເຮັດຫ້ອງຝັ່ງພີ້ ຫຼືຊິເຮັດຫ້ອງຝັ່ງພຸ້ນກໍໄດ້. ແມ່ນ ເລືອກເອົາ. ເລືອກເອົາ ວ່າຊິເອົາຝັ່ງນີ້ຫຼືຝັ່ງນັ້ນເນາະ. ຄັບ. ອັນນັ້ນເບິ່ງນຳກັນວ່າມັກຂ້າງໃດເນາະ. ມັກຂ້າງນີ້ກໍເຮັດຂ້າງນີ້. ໄປຊະລະ ຮ້ອນແດດເດ້. ໂດຍ. ໂດຍ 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 ດຽວພໍ້ກັນໃໝ່ເຮົາເນາະ. ເຂົ້າຮົ່ມເຂົ້າຮອຍກ່ອນພຸ້ນພີ່ນ້ອງເອີຍ. ຢູ່ພຸ້ນເນາະ. ໄປພີ່ນ້ອງເອີຍເນາະ ມີແຕ່ຈັ່ງໃດກໍພົບເຈີກັນໃໝ່. ສົ້ນຮົ່ມສົ້ນເງົາຕົ້ນໝາກລຳໄຍກ່ອນພີ່ນ້ອງເນາະ. ສຳລັບຄລິບນີ້ກໍລ່ຳລາເດີ ສຳລັບພີ່ນ້ອງເນາະ. ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທີ່ກຳລັງຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປເນາະ.